ນາຍົກລັດຖະມົນຕີອອກຄຳສັ່ງສະບັບເລກທີ 06/ນຍ ລົງວັນທີ 7 ມີນາ 2025 ວ່າ ໃຫ້ຍຸຕິຖາວອນການອອກອະນຸຍາດໃຫ້ຂຸດຄົ້ນແຮ່ຄຳຕົກຂ້ອນທຸກຮູບແບບໃນຂອບເຂດທົ່ວປະເທດ, ໃຫ້ບັນດາກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນທຸກຂັ້ນຈັດຕັ້ງປະຕິບັດຄື: ໜຶ່ງ, ຫ້າມບໍ່ໃຫ້ກະຊວງກ່ຽວຂ້ອງ ແລະ ຂັ້ນອົງການປົກຄອງທ້ອງຖິ່ນໃນຂອບເຂດທົ່ວປະເທດ ສ້າງເງື່ອນໄຂທີ່ເປັນຊ່ອງວ່າງໃນທຸກຮູບແບບ ໃຫ້ແກ່ການຂຸດຄົ້ນແຮ່ຄຳຕົກຂ້ອນຢູ່ໃນເຂດອ່າງນ້ຳທີ່ເປັນໂຄງການພັດທະນາທີ່ນ້ຳຈະຖ້ວມ, ສ້າງໂຄງການພິເສດ, ລວມທັງການດູດຫີນແຮ່ ແລະ ຊາຍທີ່ນຳໃຊ້ຕະແກງ, ກົນຈັກ, ໂຕະຮອນ, ເຄື່ອງມື ແລະ ອຸປະກອນຕ່າງໆ ຕາມແຄມສາຍນ້ຳ, ຮ່ອງຫ້ວຍ ແລະ ຕາມທົ່ງນາຕ່າງໆ ເພື່ອສະກັດກັ້ນເອົາແຮ່ຄຳຕົກຂ້ອນຢ່າງເດັດຂາດ. ສອງ, ໃຫ້ກວດກາ ແລະ ປະຕິບັດມາດຕະການຕໍ່ການລັກລອບຂຸດຄົ້ນແຮ່ຄຳຕົກຂ້ອນ, ການດູດຫີນແຮ່ ແລະ ຊາຍໃນທຸກກໍລະນີທີ່ເປັນການສວຍໂອກາດສະກັດກັ້ນເອົາແຮ່ຄຳຕົກຂ້ອນໃນຂອບເຂດທົ່ວປະເທດ. ສາມ, ສຳລັບໂຄງການແຮ່ຄຳຕົກຂ້ອນທີ່ໄດ້ຮັບການອະນຸມັດຈາກລັດຖະບານ ແລະ ຂັ້ນອົງການປົກຄອງທ້ອງຖິ່ນໃນໄລຍະຜ່ານມາ ທີ່ກຳລັງຂຸດຄົ້ນໃນປັດຈຸບັນ, ໃຫ້ເຊີນບໍລິສັດກ່ຽວຂ້ອງມາເຈລະຈາໄລ່ລຽງກັນ ເພື່ອໃຫ້ຢຸດເຊົາໂຄງການ, ແຕ່ກ່ອນຈະມອບເນື້ອທີ່ດັ່ງກ່າວໃຫ້ລັດຖະບານ, ບໍລິສັດຕ້ອງປັບປຸງປົວແປງສະພາບພື້ນທີ່ ແລະ ສິ່ງແວດລ້ອມໃນເຂດດັ່ງກ່າວ ໃຫ້ກັບຄືນສູ່ສະພາບປົກກະຕິ, ໂດຍມີການຕິດຕາມຢ່າງໃກ້ຊິດຂອງຂະແໜງການກ່ຽວຂ້ອງຂອງພາກລັດ ເພື່ອບໍ່ໃຫ້ມີການສວຍໂອກາດໃນທຸກຮູບແບບຕື່ມອີກເດັດຂາດ. ສີ່, ສຳລັບໂຄງການແຮ່ຄຳຕົກຂ້ອນຂອງບັນດາບໍລິສັດທີ່ໄດ້ຖອກເງິນຄ່າສິດສຳປະທານ ແລະ ຄ່າຊັບພະຍາກອນທຳມະຊາດໃຫ້ລັດຖະບານລ່ວງໜ້າແລ້ວ, ແຕ່ບໍ່ທັນໄດ້ເຊັນສັນຍາສຳປະທານເທື່ອ, ແມ່ນບໍ່ອະນຸຍາດໃຫ້ເຊັນສັນຍາສຳປະທານຕື່ມອີກ. ມອບໃຫ້ກະຊວງການເງິນ ສົມທົບກັບກະຊວງແຜນການ ແລະ ການລົງທຶນ, ກະຊວງພະລັງງານ ແລະ ບໍ່ແຮ່, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ພາກສ່ວນທີ່ກ່ຽວຂ້ອງ ພ້ອມກັນກວດກາຄືນພັນທະຕ່າງໆ ທີ່ໄດ້ລະບຸໃນສັນຍາ, ລວມທັງຈຳນວນເງິນທີ່ຈະສົ່ງຄືນແກ່ບັນດາບໍລິສັດ ຖ້າມີ ຫຼື ເປັນຮູບການໄລ່ລຽງ ເພື່ອຫັກລົບກັບພັນທະບັນດາບໍລິສັດທີ່ຕ້ອງມອບໃຫ້ລັດໃນໂຄງການອື່ນໆ.